ຄົນລະກວດ ຄົນລະກວດກໍໄດ້. ໂອເຄ ພີ່ນ້ອງເອີຍ ໄປ ອ້າວ ເຈົ້າ ສະບາຍດີ. ເຈົ້າ ສະບາຍດີ. ຂອງ ພາກັນກິນເຂົ້າກິນນ້ຳແລ້ວບໍ່? ເທົ່າໃດກໍຕິດກະໂລນີ້ ຄ່າຊ່າງຫະ? ແກັດລະ 100. ແກັດລະ 100. ສົມມຸດວ່າ 60 ແກັດຖືກເທົ່າໃດນ້ອງນ້ອຍ? ກະ 6000. ແມ່ນບໍ່? ໂອ້ ເກັ່ງເນາະ. ເອີ ຈະເວົ້າວ່າ 1200 ບໍ່ ເມື່ອວານ? ບໍ່ ວ່າຕາ 1300 ແລ້ວ. ເຮົາເວົ້າວ່າ 3000 30 ແກັດ. ເຮົາເວົ້າວ່າ ວ່າຕາວ່າ 30 ແກັດ ຈະ ວ່າຕາລະເວົ້າ 3300 ແລ້ວ. ໂທມາແຫຼະ. ເອົາເລີຍ ເອົາເລີຍ ຟັງກ່ອນ. ຟັງກ່ອນ ຟັງກ່ອນ. ຮະ? ເວົ້າຫຍັງ? ໂທມາຕອນ 3 ໂມງນະ. ແລ້ວໂທຫາລະຮັບນະ ຊ່ອຍແດ່. ເຮົາວ່າຊ່ອຍຫຍັງ? ຫຍັງຫັ້ນລະ? ເຮົາກໍ ອັນ ອ້າຍຊິເປີດກ້ອງເບິ່ງ ເປີດກ້ອງ. ມາ ມາ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວພີ່ນ້ອງເນາະ. ກໍພົບພໍ້ກັນກັບນ້ອງພັດໄຊພີ່ນ້ອງເນາະ. ມື້ນີ້ກໍໄດ້ເດີນທາງຂຶ້ນມາທາງດົງເຫັນ ຫຼືວ່າທາງບ້ານເຮືອນຂອງນ້ອງນ້ອຍເພິ່ນພີ່ນ້ອງເອີຍ. ທີແລກກະວ່າຊິເຂົ້າໄປສະຫວັນ ວ່າຊິເຂົ້າໄປສະຫວັນ ແຕ່ບໍ່ໄດ້ເຂົ້າພີ່ນ້ອງເນາະ. ພໍດີວ່າຫຼັງຈາກທີ່ວ່າຄຸຍເລື່ອງລາຄົງລາຄາ ຄ່າຊ່າງ ຊິເຮັດຮ້ານນ້ອງໂບຫັ້ນແຫຼະພີ່ນ້ອງເອີຍ. ກະແລ້ວ ແລ້ວກໍຂຶ້ນມາເບິ່ງວຽກທາງພີ້ກ່ອນພີ່ນ້ອງ ບໍ່ໄດ້ຂຶ້ນມາຫຼາຍມື້ແລ້ວພີ່ນ້ອງເອີຍ. ດົນໆຂຶ້ນມາເທື່ອພີ່ນ້ອງເນາະ. ທາງກະເບືອ ອອກເລກບໍ່? ມື້ເຊົ້ານີ້ກໍມາຈັບມືຂ້ອຍເດ້. ແມ່ນບໍ່? ຈັກສະບັດ ມາ ດຽວ ດຽວມາເບິ່ງວຽກທາງນີ້ກ່ອນພີ່ນ້ອງເນາະ. ໄປ ໜ້ອຍໜຶ່ງພີ່ນ້ອງເອີຍ. ເອີ້ນນ້ອຍມາພີ້ເດີ. ໂທ້ ຕົວເພິ່ນໂບກເພິ່ນຫຍັງນີ້ສຳເລັດຮຽບຮ້ອຍພີ່ນ້ອງເນາະ. ແລ້ວເບິດແລ້ວພີ່ນ້ອງເອີຍ ມີແຕ່ກຳລັງຕິດກະໂຫຼວ່າຊັ້ນ. ກຳລັງຕິດກະໂຫຼພີ່ນ້ອງເນາະ. ເບິ່ງໄດ້ຈັກຫ້ອງແລ້ວນີ້. ຖືວ່າຫ້ອງນີ້ກະໃກ້ຊິແລ້ວແລ້ວພີ່ນ້ອງເນາະ. ຖືວ່າເພິ່ນກຳລັງໄລ່ເກັບຂອບເກັບຫຍັງຫັ້ນແຫຼະພີ່ນ້ອງເນາະ. ເອົ້າ ສະບາຍດີເດີ. ສະບາຍດີ. ເຮັດຜົມຫຍອງທົງປຸ້ງແທນ. ໂອ້ຍ ແຂ້ວຊິຫັກເລີຍຈັກໜ່ອຍ. ຊ່າງ ສະບາຍດີຊ່າງເດີ. ເຕີມແລ້ວບໍ່ຟາງນະ? ຄົນລະກວດ ຄົນລະກວດກໍໄດ້. ໂອເຄ. ພີ່ນ້ອງເອີຍ ໄປ ອ້າວ ເຈົ້າ ສະບາຍດີ. ເຈົ້າ ສະບາຍດີ. ຂອງ ພາກັນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ໜໍ່ໄມ້ຕົ້ມ. ກິນໜໍ່ໄມ້ຕົ້ມ. ແມ່ນ. ຊ່າງແມ່ນກິນກ່ອງກ່ອນເພື່ອນແລ້ວຊ່າງ ກ່ອງນ້ຳປາກັບສະໝຸນ ເອົາປາຊິວ ບໍ່ໄດ້ຂອງບາຍໄວ້ດອກ. ເຮົາກໍມີປາມາ ເອົາ ຜູ້ຈັກໜ່ອຍຫິວຕອນນັ້ນຕອນແລງ. ໂອ້ ຂອບໃຈເດີ. ໂດຍ ພໍດີລະ ປາ ພໍດີລະ ປາ ຂອງ ປາຂາວ. ເຈົ້າ ເຈົ້າ ຂອບໃຈເດີ ຂອບໃຈເດີ. ໂອ້ ຖື ກະໂຫຼນີ້ກໍຖືວ່າເບິດປູນ ຖືວ່າ ບໍ່ຕ້ອງຢ້ານຊິເບິດ ປູນສັ່ງມາແລ້ວ. ເອີ ໂອ້ ແຮງຄັກແລ້ວ ສັ່ງມາ ແລ້ວ ແລ້ວ ແລ້ວກໍສະບາຍແລ້ວ. ໂດຍ ສັ່ງມາໃຫ້ແລ້ວ. ໂດຍ ໂດຍ. ເພິ່ນວ່າເພິ່ນຢາກໄດ້ປູນເພີ່ມ ເພາະປູນຂຽວເບິດ ພີ່ນ້ອງເນາະ. ປູນຕິດກະໂລ ຕິດແຕ່ມື້ໃດອັນນີ້ຫະ? ວານນີ້. ເອີ ຫາກໍເລີ່ມຕິດວານນີ້. ແມ່ນ. ໂອ້ ວານນີ້ຖືວ່າກໍໄດ້ຫຼາຍເຕີບເດ້ເນາະ. ແມ່ນ. ຄະແນນວ່າລີລໍ ຄະແນນມັນ ອັນນີ້ຈັກວ່າ 3-4 ມື້ກໍຢາກແລ້ວໄປຈັກນີ້ບໍ່? ເອີ ປະມານ 4 ມື້ ເພື່ອເກັບຜັກກອກຜັກຂາມເດ້. ແຕ່ສອງຄົນເດ້. ເຮົາກໍບໍ່ໄດ້ທັງກອຍປູນທັງຕິດ ອັນນີ້ຜູ້ກອຍກອຍ ຜູ້ຕິດຕິດ ໃຄແດ່. ກໍໄວຂຶ້ນເນາະ. ເອີ ເອົາ ທີແລກວ່າອ້າຍລີເພິ່ນວ່າຊິໃຫ້ຕິດແຕ່ສອງຫ້ອງຕິ? ແມ່ນ. ຕິດສອງຫ້ອງກ່ອນ. ຕິດມາແລ້ວມັນໄຫຼ ມັນພໍດີກະເທີນມັນຍາກ ມັນເຂົ້າຕິດເຂົ້າແລ້ວຫ້ອງນັ້ນມັນບໍ່ແລ້ວບາດ. ແລ້ວລະເກັບຝາຂອບຝາຂ້າງມາເບິ່ງແລ້ວ ໂອ້ ກະເທີນແລ້ວ ເລີຍເອົາທັງພື້ນໃຫ້ມັນເບິດກ່ອນ. ໄດ້ສ່ຳໃດຈັ່ງເວົ້າເລື່ອງຝາຂ້າງມັນນະ. ກໍເລີຍວ່າຊິຕິດທັງພື້ນໃຫ້ແລ້ວກ່ອນເນາະ ແລ້ວຈັ່ງ ແມ່ນ ແລ້ວຈັ່ງໄລ່ໂຕນັ້ນເນາະ. ແມ່ນ. ເພື່ອນເຮົາກໍມີເວລາເຮັດຫຼາຍແດ່. ມັນຢ້ານບໍ່ເຂົ້າຮ່ອງແລກມັນເດ້. ໂດຍ. ເດີນໄປ ເຮົາຍ່າງເຂົ້າ ມັນກໍ ມັນດູດດີດໄປນຳກັນແດ່. ກໍໄດ້ ມັນຊິເປັນພັກໃຜພັກມັນ. ອ້າວ ນ້ອງນ້ອຍ ປຸກກະຕິແຮງຄັກອີກແລ້ວ ບໍ່ຊ່າງ ບໍ່ຊ່າງອີກ. ເອົ້າ ຖ້າມັນງາມໃຄແດ່. ຄົນງາມເຮັດໃຫ້ຂີ້ຮ້າຍໂຍ ໃຫ້ຕິດຄັກ ນອນ ເດີ ບໍ່ປາກແບບ. ໂດຍ. ເມື່ອຍບໍ່? ເດີ ໄປຫາເຫັດ. ໂດຍ. ຈະໄດ້ກິນແກງເຫັດປວກຊ່ວຍໜ້ອຍ. ໄປຫາບໍ່ໄດ້ເດ້ ເຂົາເຈົ້າລະຜູ້ໄປຫາບັກໄກໆ. ໂອ້ຍ ຂ້ອຍຢ້ານຜູ້ກ້າຄືນນີ້ ເຈົ້າບໍ່ໄປຈ້າ. ບໍ່ຢ້ານຜີ. ເອີຍ ບໍ່ຊ່າງເກີດມາບໍ່ເຫັນຈັກເທື່ອ. ຢ້ານຜີຢ້ານສາງເນາະບາດນີ້ບໍ່? ການເພິ່ນຈັກຢ້ານ. ໄປພຸ້ນ ໄປແຖວເຂດບ້ານກໍ່ສ້າງຍັງເຫັນ ບໍ່ຢ້ານບໍ່ ຕອນນຳທາງແຮງເຕັກແຮງຫຼາຍ. ເຫັນບໍ່ ເຈົ້າຫັ້ນແຫຼະ ພໍຊ່ວງຕານອນ. ໂດຍ ຖືວ່າພວກກະໂລໄປສັງກະ ເພິ່ນເອົາມາຈັກແກັດເກາະ? 30. 30 ກ່ອນ. ເອີ 30 ແກັດ. ກໍເອົາມາໃສ່ ບອກທາງອ້າຍລີເພິ່ນແຫຼະເນາະ ເພິ່ນແຈ້ງບອກໃຫ້ເພິ່ນຕື່ມ ເພິ່ນວ່າ ດຽວເພິ່ນຊິຟັງເບິ່ງ ຂະນະນັ້ນເພິ່ນໄລ່ເບິ່ງງົບອີ່ຫຍັງກ່ອນ ຄັນວ່ານັ້ນເພິ່ນຊິເອົາມາໃຫ້ເພີ່ມ. ແມ່ນ. ຄະແນນວ່າບໍ່ ມັນງົບເບິດກະຕິດໄດ້ສ່ຳໃດກະເອົາສ່ຳນັ້ນເນາະ. ໂດຍ. ຕາພີ່ກໍ ໄດ້ແຕ່ພື້ນມັນກໍໂອເຄຢູ່. ແຕ່ພື້ນມັນຝາຂ້າງຫຼັງ ບໍ່ໃສ່ກໍໄດ້ຝາຂ້າງເນາະ. ເອີ ໃສ່ເລີຍ. ຕາສີ ເອົາໃສ່ມັນງົບເບິດເດ້ຊະ ໄປຂາຍງົວມາໃສ່ເລີຍ. ເຈົ້າດອກງົບບໍ່ພໍເດ້ຊະ. ເອີ ງົບບໍ່ພໍກະບໍ່ພໍໃສ່. ເອົາໃສ່ແຫຼະເນາະ ຕ້ອງຂາຍງົວມາໃສ່ເດ້ ເນາະ. ໂອ້ຍ ລົມເຢັນຄັກເນາະ. ລົມ. ໂອ້ ມີແຮງເດ້. ເບິ່ງຕົວຈິງພີ່ນ້ອງເນາະ ຖ້າຟັງເບິ່ງ ທາງອ້າຍເພິ່ນກໍວ່າໄດ້ເບິ່ງງົບເບິ່ງຫຍັງ ຄັນວ່າມັນພໍກະເພິ່ນຊິຊື້ມາໃຫ້ເພີ່ມອີກ ແຕ່ພໍ່ຊ່າງເພິ່ນວ່າຕ້ອງການອີກ 30 ບໍ່? ອີກ 30 ແກັດນະ ໜ້າຈະພໍພຸ້ນນະ. ແກັດເທົ່າໃດລະເພິ່ນຊື້ດຽວນີ້? ຈື່ບໍ່? ຮູ້ຢູ່ບໍ່? ແກັດ 200 ບໍ່? 200 ບໍ່ນີ້? ນີ້ ບໍ່ເຂົ້າໃຈນຳເພິ່ນ. ຄືວ່າແກັດໜຶ່ງ 120,000. 120,000 ກະ 100 ປາຍ 200 ຫັ້ນແຫຼະ ໄລ່ໄປ 200. ເປັນກະໂລຫວຽດບໍ່ ຄືໄທ? ຈັກບໍ່ ບໍ່ ບໍ່ຊ່າງ ຫວຽດຄືໄທໂຕນີ້. ຄັນຫວຽດຄືຂອງແທ້ນະ. ເອີ ຂອງເກດນະ ຂອງໄທກໍບໍ່ປານກາງ ແຕ່ວ່າເຂົາສ້າງເຮືອນຢູ່. ເຂົາ ຄືກັນບໍ່ກັບເຮືອນສາຍພານ? ຄົນລະອັນຕິບໍ່? ຄົນລະອັນ ແຕ່ວ່າ ໂອ້ ສາຍຜ້າເປັນສີແບບໜຶ່ງ ແຕ່ວ່າຂາວຄືກັນເນາະ. ຂາວຄືກັນ ແຕ່ລາຍມັນໃຫຍ່ກວ່ານີ້. ໂດຍ ເຈົ້າລາຍນ້ອຍ. ໃນເຮືອນງາມແລ້ວບັດນີ້ເນາະ ໃກ້ເຂົ້າມາ ໃກ້ເຂົ້າມາແລ້ວພີ່ນ້ອງເອີຍ. ໂດຍ. ຖືວ່າໂບກກະແລ້ວແຫຼະ ຕິດກະໂລພີ່ນ້ອງເນາະ ຕິດກະໂລແລ້ວແຫຼະ. ຍັງບັດນີ້ຂັ້ນຕອນຕໍ່ໄປ ທາສີບໍ່? ໂດຍ ຖ້າມັນງົບກ່ອນເດີ. ຕ້ອງທາສີຝາແລ້ວບັດນີ້ເນາະ ພໍ່ຊ່າງເນາະ. ໂດຍ. ແດດກໍທາງໃນກໍທາງໃນແຫຼະ. ແດດນີ້ເພື່ອຊຸມເຈົ້າຕິດກະໂລແລ້ວນີ້ກໍ ທາງນອກກໍຈະທາໄດ້ເດ້ເຮົາວ່າ ທາງນອກທາງໃນກໍເນາະ. ໂດຍ. ແຕ່ວ່າຢ່າງແທ້ນີ້ ເພິ່ນວ່າປະມານຈັກມື້ຈັ່ງຕິດໄດ້ ຈັ່ງທາໄດ້ ສົມມຸດວ່າຕາມມັນນະ ມັນດີໆຫັ້ນນະ ຕາມຫຼັກມັນ ແທ້ມັນແຫ້ງ ເຮົາຮອງພື້ນໄວ້ ສີຮອງພື້ນບໍ່ສຳຄັນດອກ. ສຳຄັນໂຕຖັງ. ປະມານເຄິ່ງເດືອນບໍ່ເພິ່ນວ່າ 2 ທິດບໍ່ 15 ມື້ເນາະ. ມັນແດດ ແດດໄດ້ແລ້ວ. ຄືວ່າເບິ່ງຕາມ ອີງຕາມຫັ້ນແຫຼະ ເພິ່ນວ່າ ຄັນວ່າ 15 ມື້ມັນຝົນຕົກຕະຫຼອດ ມັນກະບໍ່ແຫ້ງ ມັນກະຄືເກົ່າເນາະ. ອັນນີ້ມັນແດດ 2-3 ມື້ກໍຍັງເລີ່ມແຫ້ງເບິດເລີຍເດ້. ແດດ 3 ມື້. ສາມແລ້ວບໍ່? ມື້ນີ້ມື້ທີ 3 ບໍ່? ໂດຍ. ເທົ່າໃດກໍຕິດກະໂລນີ້ ຄ່າຊ່າງຫະ? ແກັດລະ 100. ແກັດລະ 100. ສົມມຸດວ່າ 60 ແກັດຖືກເທົ່າໃດນ້ອງນ້ອຍ? ກະ 6000. ແມ່ນບໍ່? ໂອ້ ເກັ່ງເນາະ. ເອີ ຈະເວົ້າວ່າ 1200 ບໍ່ ມື້ວານ? ບໍ່ ວ່າຕ້າ 1300 ແລ້ວ. ເຮົາເວົ້າວ່າ 3000 30 ແກັດ. ເຮົາເວົ້າວ່າ ວ່າຕ້າວ່າ 30 ແກັດ ແຕ່ວ່າວ່າຕ້າລະເວົ້າ 3300 ແລ້ວ. 1300 ແລ້ວວ່າ 1200 ວ່າ. ບໍ່ແຫຼະ. ເພິ່ນກໍຮວຍແລ້ວ. ແກັດລະ 100 ກໍ 60 ແກັດກໍ 6000 ເນາະ. ໂດຍ. 6000 ບາດ ພີ່ນ້ອງເອີຍ. ກໍເບິ່ງຕົວຈິງ ສົມມຸດວ່າເພິ່ນຊື້ມາເພີ່ມ ມັນຕິດແລ້ວແຕ່ 58 ແກັດກໍ 5800. ໂດຍ. ໃຊ່ບໍ່ແມ່ນເດ້ເນາະ 5900. ໂດຍ. 59,800 ບໍ່? ມັນຕົວຈິງ ມັນຕົວຈິງ ພີ່ນ້ອງ ວ່າມັນຊິເບິດຈັກແກັດເນາະ. ໂດຍ. ແຕ່ເພິ່ນວ່າ ຜູ້ຊ່າງວ່າໃຫ້ສັ່ງມາໄວ້ຈັກ ມາອີກສາມເປັນ 60 ພີ່ນ້ອງເອີຍ ເຜື່ອໄວ້. ເກັບຂ້າງມັນນີ້ນະ ເກັບ ເຜື່ອມັນເຫຼືອມັນຫຍັງ ຂ້າງເອົາຂຶ້ນຈັກແຜ່ນ ແຜ່ນໜຶ່ງບໍ່? ໜ້າຈະແຜ່ນໜຶ່ງ. ໃສ່ ໄປເບິ່ງຫ້ອງນ້ຳດູໄປ ນີ້ ນັ້ນໄງ ຫ້ອງນີ້ນີ້ ເອົາຕຽງເອົາຫຍັງເຂົ້າມາແນ່ເນາະ. ໂດຍ. ໃຜນອນອັນນີ້? ບໍ່ມີໃຜນອນ ຍ້າຍຕົວນັ້ນມາເຂົ້ານີ້ເດ້. ນີ້ບໍ່ວ່າບອກພໍ່ຊ່າງໃຫ້ ພໍ່ຊ່າງເອົາເຂົ້າໃຫ້ແດ່ຫະ ອັນນີ້ຫະ. ເອົາຕຽງ ເອົາພໍ່ຊ່າງມາເຂົ້າຊ່ອຍແດ່ ເອົາມາເຂົ້າຊ່ອຍແດ່ ເອົາເຂົ້າຊ່ອຍແດ່. ແລ້ວວ່າເອົາຫຍັງ ແລ້ວເອົາເຂົ້າຊ່ອຍແດ່. ແລ້ວວ່າເອົາຕຽງ ແລ້ວກໍແຫຼະຍ່າງມາ. ລາວຄິດວ່າເອົາຫຍັງເດ້ເຂົ້າເນາະ. ແມ່ນເລີຍ ພໍ່ຊ່າງຫົວຫຍຸ້ງໆ ຫົວຫຍຸ້ງໆ. ບໍ່ ທີ່ເຮົາໄດ້ກິນເຂົ້າ ກິນເຂົ້າບໍ່ວ່າ ເອົາແດ່ ເອົາແດ່ ໄດ້ຂອງກິນຊະແລ້ວ ເອົາຢາກເລີຍ. ຢ່າຈ້ະ ເວົ້າໃຫ້ສຸດເຖາະນະເນາະ. ໂດຍ. ເວົ້າຜິດຊີວິດປ່ຽນເດ້ພີ່ນ້ອງເອີຍ. ແມ່ນເລີຍ. ຖືວ່າຫ້ອງນີ້ກະຕິດວານນີ້ເນາະ. ໂດຍ. ພີ່ນ້ອງເນາະ. ແມ່ນເລີຍ. ກະເລີ່ມງາມແລ້ວພີ່ນ້ອງເອີຍ. ເອົາໄປເອົາມາຖືເຮືອນນ້ອງນ້ອຍນີ້ ຢ້ານແລ້ວເບິດຢູ່ພີ່ນ້ອງເນາະ ຕິດກະໂລ ທາສີ. ທາສີໃນ ເອົາສີຂາວ. ຄິດແລ້ວບໍ່? ຈາກສີຂາວ. ໂອເຄ ສີຂາວ ທາງນອກເດ້ຊະ? ສີຄວັນບຸລີ. ທາງນອກສີຄວັນບຸລີ. ທາງໃນອະ ສີຂາວຄວັນບຸລີບໍ່? ບໍ່ ສີຂາວເບິດເລີຍ. ເອົ້າ ມັນຂາວ ມັນມີຂາວແບບຄວັນບຸລີເດ້. ທາງໃນ. ມັນມີຂາວແບບຂາວຄວັນບຸລີ ແລ້ວກໍຂາວຄວັນບຸລີເທົາທາງນອກ ເຂົ້າໃຈບໍ່? ງົງ ຄືຄວາມໝາຍຫະ ສີຄວັນບຸລີຫະ ມັນມີທັງສີຂາວ ເອົາສີເທົາ. ສີເທົາ ທາງໃນ. ງົງ ເອົາ ຄືແບບນີ້ນະ ສີຄວັນບຸລີຫະ ມັນມີທັງສີຂາວ ແລ້ວກໍມີທັງສີເທົາ. ເອົາສີເທົາ. ເຈົ້າເຂົ້າໃຈແນວໃດຕອນນີ້? ເອົາສີທາງນອກ ເອົາສີຄວັນບຸລີ ສີເທົາ. ທາງໃນແຫຼະ ເອົາສີຂາວ. ກະນັ້ນແຫຼະ ສີຂາວ ແຕ່ວ່າມັນເປັນສີຄວັນບຸລີຫັ້ນນະ. ໂດຍ ຄວາມໝາຍນະ. ຊັກວ່າ ຄືວ່າຟັງງ່າຍໆ ນີ້ກໍເຂົ້າໃຈຍາກແທ້. ຄວາມໝາຍອ້າຍເວົ້າກໍຄື ສີຄວັນບຸຫຼີ່ຫັ້ນ ມັນມີທັງສີຂາວ ແລະ ໂດຍ ການຄວັນບຸຫຼີ່ເທົາ ແລ້ວກໍຄວັນບຸຫຼີ່ຂາວ ສອງຢ່າງເນາະ. ແມ່ນ ແບບເຮືອນອ້າຍອະ ຄວັນບຸຫຼີ່ຂາວຫັ້ນນະ ຕົວທາງໃນ ແລ້ວກໍຄວັນ ສົມມຸດວ່າເຈົ້າຊິທາທາງນອກ ເອົາສີຄວັນບຸຫຼີ່ຄືກັນ ແຕ່ວ່າເປັນຄວັນບຸຫຼີ່ສີເທົາ. ໂດຍ. ມັນມີສອງແບບເນາະ ມັນມີຫຼາຍສີນະ ຄວັນບຸຫຼີ່ນີ້. ຄວັນບຸຫຼີ່ທາງໃນນີ້ ເອົາສີຂາວ ຂາວແບບໃດກໍ ເອີ ກໍສຸດແລ້ວ ຂາວ ແຕ່ຄວັນບຸຫຼີ່ເນາະ. ເຈົ້າມັກ ແຕ່ວ່າເວົ້າງ່າຍຄືທາງໃນນີ້ຢາກເອົາອັນສີຂາວເນາະ. ໂດຍ. ສີຂາວ ຄວັນບຸຫຼີ່ກໍມີບໍ່? ແມ່ນ ຄວັນບຸຫຼີ່ຂາວເພິ່ນເອີ້ນ ແລ້ວກໍຄວັນບຸຫຼີ່ເທົາ. ຄວັນບຸຫຼີ່ຂາວ ຄວັນບຸຫຼີ່ເທົາ ສອງຢ່າງ. ແມ່ນລະບໍ່ ພໍ່ຊ່າງ? ໂດຍ. ສີຄວັນບຸຫຼີ່ຫັ້ນມີທັງສີຄວັນບຸຫຼີ່ຂາວ ແລ້ວຄວັນບຸຫຼີ່ເທົາເນາະ. ຄວັນແບບເທົາກັບຄວັນແກ່ ຄວັນແກ່ເຂົານອນ ແບບສີເສື້ອນີ້ແຫຼະ. ນີ້ເທົາກໍມັນຈະຄ້າຍໆເສື້ອອ້າຍນີ້. ເອີ ສີເທົາ ໃຫ້ເຂັ້ມກວ່າຫັ້ນໜ້ອຍໜຶ່ງ. ມັນກໍຈະຄ້າຍໆນີ້ ຄວາມໝາຍ ມັນແບບນີ້ແຫຼະ ນີ້ ສີຕົວນີ້ແຫຼະ. ໂດຍ. ສີຂາວກໍມັນຄືຂາວຫັ້ນແຫຼະ ເຂົ້າໃຈຢູ່ແລ້ວວ່າຂາວ. ໂດຍ. ຄຳວ່າຂາວ ໂອ້ ເຫັນຢູ່ເຮືອນອ້າຍທາງໃນ. ປະມານນັ້ນ. ໂດຍ. ກໍສີ ໄດ້ສີປະມານນັ້ນຕິ. ໂດຍ. ກັບ ເພາະວ່າກະໂຫຼເຮົາມັນກໍຢາກອອກນີ້ກໍຂາວ ທາທາງໃນກໍມັນກໍຮຸ່ງ. ໂດຍ. ເຮືອນເຮົາມັນກໍຮຸ່ງ ພີ່ນ້ອງ ເວລາເຮົາໄຕ້ໄຟໄຕ້ຫຍັງ. ໂດຍ. ຄັກຢູ່. ທາງນອກກໍອາດຊິຄວັນບຸຫຼີ່. ໂອເຄ ໃຊ່ ຄືວ່າໄດ້ຍິນວ່າອັນ ລຸງນີ້ເນາະ ກໍໄດ້ໄປເພິ່ນໄປມາ ໃຫ້ເພິ່ນຕິດກະໂຫຼທາງໃນນີ້ເນາະ ຖືວ່າໄດ້ຫຼາຍເຕີບແລ້ວເນາະ. ບໍ່ ບາຕ້າ ບາຕ້າ ຮະ ບາຕ້າ ແມ່ນບໍ່? ປ້າໂທ້ ລາວຊື້ຫຍັງມາ. ຄັກແລ້ວເນາະ. ມາຊ່ອຍເຫຼືອໄພນ້ຳຖ້ວມບໍ່? ຍັງຄືວ່າເພິ່ນຕິດ ໄດ້ແລ້ວ ໄປ. ຮະ ເຮັດບໍ່ໄດ້ ເຮັດເປັນຫຍັງມັນຊິບໍ່ໄດ້? ສະບາຍດີເດີ ທາງປ້າບຸນ ສະບາຍດີ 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 ສະບາຍດີ. ໄດ້ຢາກຍົກມືຈັກກໍໄດ້ຕາປັກໃສ່ໝາກຂໍ້. ເຈົ້າ ເຊື່ອງໄວ້ ຂອງໃໝ່ແລ້ວເນາະ. ໂອ້ ຂອງໃໝ່ແຫຼະນີ້. ໂອ້ ໄດ້ ໄດ້ ຢາກໄດ້ເດ້ ໄດ້ເດ້ ເນາະ. ເອີ ດຽວດີກວ່າ ໄດ້ລົດນະ. ເອີ ແມ່ນ ແຕ່ຫຼາຍປີແລ້ວຕົວນີ້ນະ. ຍຸກດຶກດຳບັນບໍ່? ໂອ້ ອັນນີ້ຫັ້ນ ອັນແລກເລີຍ ອັນທີສອງ ອັນທີສອງ. ເອີ ຢ່າວ່າຊັ້ນວ່າຊີ້ເດ້ ສຽງນີ້ທຸ້ມຄັກເດ້ນີ້. ຮອບ ຕົວນີ້ຕົວທີສອງ ໜ່ວຍທີສອງ ໜ່ວຍແລກນະນອກກວ່າແລ້ວ ມີໜ່ວຍທີສອງ ແລ້ວກໍໜ່ວຍທີສາມ ຕົວໄລ່ໆມາ ວ່າຊິສາຍ ມັນສະຫຼັບກັນໄປມາຢູ່ ແຕ່ວ່າມັນຊິໄດ້ ສາມໜ່ວຍເດ້ ແລ້ວກໍສາມທີສອງ ມັນບໍ່ໄດ້ດອກ ສະຫຼັບກັນ ຢ້ານວ່າໃຫ້ມັນ ໄປເຊລຟີນະຫາ ມັນສາກເຂົ້າໄດ້ບໍ່ຕາ ແຕ່ວ່າໄຟມັນບໍ່ເຂົ້າໄດ້. ເອີ ເວລາເຮົາ ອານ້ອຍ ແມ່ນຫຍັງບາດນີ້ ໄປຊັອດໄດ ຢ່າເລີຍ ຢ່າເລີຍ ບໍ່ ຢ້ານໄມ້ນີ້ຊິດີດຂະໝັບກັນ. ເອີ ມັນ ເວລາໃສ່ ເວລາເຮົາຖ່າຍຄລິບໃສ່ຫຍັງກໍໄດ້ຍິນເບິດສຽງນີ້ ແຕ່ວ່າໄຟໜ້າຈໍມັນບໍ່ຂຶ້ນຊື່ໆນະ ແລ້ວເຮົາກໍຢ້ານວ່າມັນ ຕັ້ງເທື່ອບັດໃຊ້ໄປ ບັດຢ້ານວ່າມັນບໍ່ນັ້ນແຫຼະ ເຮົາບໍ່ຮູ້ນະ ໄຟມັນບໍ່ຂຶ້ນ ແຕ່ວ່າມັນກໍໄດ້ ໃຊ້ໄດ້ປົກກະຕິຕົວນັ້ນກະ 5 ປີແລ້ວນີ້ນະ. ລຸ້ນໄປຊີ້ນະ ແຕ່ວ່າຍັງເປັນລຸ້ນໂຕທີ່ຂອງ ຄືຂອງອ້າຍຕຽງຊື້ແຕ່ທຳອິດນະ. ໂອ້ ລຸ້ນແລກໆນັ້ນຂອງເຮົານອກໄດ້ຕົວເນາະ ນອກໄດ້ຕົວ ສຽງນີ້ທຸ້ມເດ້ສຽງນະ ແຕ່ຕົວທີສອງ ຕົວ ທີສອງຕົວນີ້ ຕົວທີສອງ ແລ້ວບັດນີ້ມາໜ່ວຍທີສາມ ໂອ້ ຕົວໄດ້ ຕະກີ້ມັນບໍ່ໄດ້ຖືກໃດ ຕະກີ້ນະ ເຈົ້າຊື້ເທົ່າໃດ? 12,000 12,500 ແມ່ນ ຊື້ອັນນີ້ນີ້ໄດ້ສາມອັນ ແມ່ນນັ້ນແຫຼະ ຄື 12,500 ເອົ້າ 12,500 ນີ້ພໍໆກັນເລີຍນີ້. ຄິດເບິ່ງວ່າເປັນເງິນກີບ ຕົວນີ້ເທົ່າໃດກໍ ຕະກີ້ນະ 6,000 ດຽວນີ້ນະ 3,000 1,500 ກໍມີ ຕົວທີ່ມັນມີຫຼາຍ ມັນມີຫຼາຍ ຕະກີ້ນະ 6,000 ເນາະ ເຮົາຊື້ໄປກັບ ໃຫ້ບ່າວພອນສັ່ງໃຫ້ ຕົວລຸ້ນແບບຄືຂອງເຮົາ ມີໄມ້ນີ້ແຫຼະ ອັນນັ້ນນີ້ 6 ລ້ານປາຍເບາະ. ເຄື່ອງມື ແບບໃໝ່ອີກບໍ່ນະ? ຂອງເຈົ້ານະແບບໃໝ່ອີກບໍ່ນະ? ກໍຄືກັບຂອງໝໍນິວບໍ່? ໝໍນິວອັນນີ້ ອໍ ປາຕ້ານີ້ມາຫຍັງ? ເທົ່າໃດເຮີ້ຍ ນ້ອຍຊີ້ນະ 3,000 ຫວາ? 3,000 ບໍ່ ໃຫ້ເບິ່ງນີ້ ໃຫ້ທາຍນີ້ນະ ພຽງ ໄມ້ນີ້ບໍ່? ຄັນທາຍຖືກ ເຮົາຊິໃຫ້ເງິນ. ເອີ ໝາກອັນນັ້ນເດ້ ໝາກກໍເດ້. ຈ້າ ຈ້າ ເອົາມາ ນ້ອຍ ນ້ອຍ ເອົາມາ. ຢ່າໄປເວົ້າເດ້ ເຂົາໄປດົງໄປປ່າຕະຫຼອດ ເອີ ແທ້ນ້ອຍເອີຍ. ນ້ອຍຍັງຈະ ເຮົາ ເຂົາຖືໃຫ້ມັນ. ໂອ້ ຈັກນ້ຳນີ້ແຫຼະ ຕົວນ້ຳກະຈອກ ນ້ຳກະຈຽບໄປຊັ້ນແຫຼະ. ນ້ຳກະທ່ອມ. ເພື່ອນ້ຳທ່ອມນ້ຳຫຍັງຕິ. ເຢັນໆ ຢັນໆ ກໍວ່າໄປ. ເພື່ອນ້ຳທ່ອມກໍຄືຊິບໍ່ແມ່ນເນາະ. ບໍ່ແມ່ນ ບໍ່ແມ່ນ ສີບໍ່ແມ່ນ ອັນນີ້ ແຕ່ວ່າເຮົາບໍ່ກິນ ແຕ່ເຮົາເບິ່ງເຫັນເຂົາເຈົ້າກິນ ບໍ່ແມ່ນ. ແຕ່ວ່າ ຈັກໜ້ອຍ ຈະອອກເຫຼືອງໆ ກວ່ານີ້ເນາະ. ເອີ ອັນນີ້ສີມັນເຂັ້ມກວ່າ. ເວົ້າແລ້ວກໍເວົ້າແລ້ວ ບໍ່ໄດ້ ອັນນັ້ນບໍ່ ໝາກເດືອນ ໄມ້ນັ້ນນະ ກ້ອງເດ້. ແຕ່ວ່າຊິເປັນນ້ຳທ່ອມກໍບໍ່ເຄີຍ ແຕ່ວ່າມັນເປັນສີ ບໍ່ແມ່ນ ຫຼັງກ້ອງ ແມ່ນແຫຼະ. ໂດຍ ນ້ຳທ່ອມນີ້ບໍ່ດີດອກ ບໍ່ມັກບໍ່ກິນນັ້ນແຫຼະ. ໂອ້ ແຊບໃດ໋. ເຮົາເຫັນເຂົາເຈົ້າລົງທຶນນັ່ງເບິດມື້ເບິດຄືນເລີຍ. ນັ່ງ ເຮົາວ່າໄດ໋ ມີເງິນເທົ່າໃດກໍທຸ່ມເນາະ. ນ້ອຍ ຕອນຍັງນ້ອຍໆ ລະສະຫຼາດເນາະ ມີເງິນມີຄຳແຫຼະ ຊື້ເຂົ້າຕົ້ມຂະໜົມກິນ. ບັດໃຫຍ່ມາລະ ບັດໃຫຍ່ມາໂງ່ ຊື້ໃບໄມ້ມາຕົ້ມກິນ. ບວນບຸກເນາະ. ຊ່ວຍ ບວນບຸກ ຕຳໜ້ອຍຕຶກໂລດທີນີ້. ຈັກຕິດໃຜໄດ້ກິນນີ້ເນາະ ຄຳມັນຕົວຊ່ວຍ ຈັກຕິດໃຜໄດ້. ດັງທົ່ວ ເຄີຍຢູ່ບໍ່ໂຕກະ ດຽວຢ່າເຮັດເດ້ນ້ອງເອີຍ. ບໍ່ດີແຕ່ນັ້ນນະ. ມັນບໍ່ມີຂາຍຢູ່ບ້ານເຮົາ. ຖ້າຈະເອົານະ ເອົາໂຕນ້ອຍສັກ. ໂອ້ ໂຕໄໜຍັງບໍ່ໄດ້. ເປັນຄໍລາເຈນພຸ້ນບໍ່? ແຕ່ວ່າມັນເຕັ້ນນະບໍ່ ມັນຈັ່ງມ່ວນເນາະ. ຂອງເຈົ້າ ງຽບເລີຍດຽວນີ້ເນາະ. ຮະ? ງຽບເລີຍດຽວນີ້. ບໍ່ ອັນວ່າ ຄືໄອລີສົ່ງມາອັນໃຫ້ເບິ່ງຫັ້ນແຫຼະ. ຫຍັງ? ເອົາ ອັນວ່າທີ່ມັນຂຶ້ນນຳໜ້ານັ້ນແຫຼະ ເຈົ້າປັດອອກຫຼືບໍ່ ຫຼືວ່າຍອມຮັບບໍ່? ເອີ ນະຮະ ມັນຊິມີຈ້ຳເຂົ້າໄປ ຈ້ຳເຂົ້າໄປ ຕິກ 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 ຕິກເລີຍບໍ່? ແມ່ນ. ໂຕໃດ ໂຕໃດ ມັນຂຶ້ນໂຕໃດບໍ່ຕາ? ເອີ ນີ້ມັນບໍ່ມີສັນຍານ. ມື້ເຊົ້ານີ້ເຫັນຢູ່ ຂຶ້ນຢູ່. ມັນໃນຫຼັງບ້ານເດ້ ມັນຊິຂຶ້ນ. ທີແລກຂອງເຮົາບໍ່ໄດ້ຂຶ້ນ ບໍ່ໄດ້ອັນ ມື້ວານນີ້ຕອນແລງ ພາບາບີ້ອັນໄປຫາໝໍມາ ມັນຂຶ້ນເລື້ອຍຢູ່ ແຕ່ວ່າສ່ວນຫຼາຍມີແຕ່ຈ້ຳກາກະບາດອອກເລີຍ. ບໍ່ ແຕ່ກີ້ຫາມັນຂຶ້ນກັບຄົນລະອັນ. ມັນຄົນລະອັນ. ແຕ່ມັນໃຫ້ຍອມຮັບບໍ່ດີເດ້. ເຮົາກໍກົດເຂົ້າໄປວ່າອ່ານເພີ່ມ ແລ້ວມັນຊິເລື່ອນລົງສຸດໆ ແລ້ວກໍມັນຊິມີຕົວໝາຍຕິກ ແລ້ວກໍ ກົດຮັບບໍ່? ກົດ ແມ່ນ ກົດ ບໍ່ ເຄີຍ ກົດຕິກໄປເລື້ອຍໆ. ເຄີຍແຊັດຖາມອາຈານລາວວ່າ ເອີ ບໍ່ຕ້ອງສອນມັນດອກ ເປັນນຳລະບົບມັນວ່າ. ແມ່ນ ມັນບໍ່ໄດ້ເປັນຫຍັງ ມັນບໍ່ໄດ້ເປັນຫຍັງ. ແຕ່ວ່າບໍ່ຕ້ອງສອນ. ເອີ ເອົາວ່າໃດກະ ອັນນີ້ ມີຫຍັງກໍບໍ່ຕ້ອງສອນດອກ. ເອີ ຢ່າມັນເປັນລະບົບມັນໄດ້. ມີແຕ່ວ່າມັນລົງຄລິບໄດ້ແຫຼະພໍ. ໂອ້ຍ ເຈົ້າໂລດ ໃຈຫາຍໃຈຂອງວ່າໃດກະ. ໂດຍ ໃຊ່ ຄືວ່າມື້ຄືນນີ້ ຕົວວ່າຜູ້ບ່າວບໍ່ໂທມາ ຄືໃຜໂທມາ? ເອີ ມື້ຄືນນີ້ບໍ່? ຮະ? ຈັກ ຂ້ອຍລະເຮົາກໍບໍ່ຮູ້ເທີ. ເຂົາໂທມາແນວໃດຫັ້ນນະ? ຕອນ 3 ໂມງເດ້. ໂທມາສອງສາຍ ເຮົາກໍໂທແລ້ວກໍຊິເວົ້າ ເລີຍບໍ່ມີສັນຍານ. ອັນຫຍັງກໍ ໂທມາຕອນ 3 ໂມງກັບຕອນ 4 ໂມງຫັ້ນນະ ຕອນຊິແຈ້ງ. ເອີຍ ກົດອັນນັ້ນເດ້. ໂທມາແຫຼະ. ເອີ ເອົາຄລິບເລີຍ. ເອີ ຟັງກ່ອນ. ເອີ ຟັງກ່ອນ ເອີ ຟັງກ່ອນ. ຮະ? ເວົ້າຫຍັງ? ໂທມາຕອນ 3 ໂມງນະ. ແລ້ວໂທຫາລະຮັບນະ ຊ່ອຍແດ່. ເຮົາກໍຊ່ອຍຫຍັງ ຫຍັງຫັ້ນລະ ເຮົາກໍ ອັນ ອ້າຍຊິເປີດກ້ອງເບິ່ງ. ເປີດກ້ອງໃຫ້ເບິ່ງຫຍັງບັດນີ້? ຢ່າກະດ່າຈົນປະມານຈັກ 3-4 ໂມງ ສອງສາຍແຫຼະ. ເອົ້າ ມື້ຄືນໃຫ້ເບິ່ງບັດດ່າ ດ່າຫຍັງນະ ຫຍັງນະ? ເພາະເພິ່ນໂທມາແລ້ວເພິ່ນວ່າແນວໃດເກາະ? ໂທແດ່ເພິ່ນວ່າ ຊ່ອຍແດ່ເພິ່ນວ່າ. ເອີ ຊ່ອຍອ້າຍແດ່ບໍ? ເອີ ຄົນລາວຫຼືຄົນໄທ? ຄົນລາວ. ເອີ ລາວຖືກຕີຫົວລາວແຕກ ບໍ່ຢາກຈັກໂຕ ລາວຄິດຢ່າງອື່ນ. ບໍ່ແມ່ນ. ແລ້ວໂທລະວ່າແນວໃດບັດນີ້? ຊ່ອຍແດ່ເພິ່ນວ່າ. ເຮົາເລີຍວ່າຊ່ອຍຫຍັງຫັ້ນນະ. ກໍດຽວອ້າຍຊິເປີດກ້ອງໃຫ້ເບິ່ງ ເຮົາວ່າ. ເອີ ແຕ່ເຮົາລະ ເຮົາດ່າກ່ອນວ່າ ດ່າກ່ອນເລີຍ. ໂອ້ ຍັງບໍ່ໄດ້ຫຍັງເດ້. ແຕ່ວ່າລາວໂທຂໍຄວາມຊ່ວຍເຫຼືອບໍ່ຈັກເລີຍເນາະ. ບໍ່ແມ່ນດອກ ໂທມາປະມານ ລາວຍັງບໍ່ໄດ້ສອງສາຍ ລາວແຫຼະຕິ. ດຽວເອົາບໍ່ມາ ໂອ້ ໂທກໍໄດ້ ບໍ່ຟັງເຫດຜົນເລີຍເນາະ. ບາງທີມີແນວໃຫ້ຊ່ອຍອີ່ຫຼີເດ້. ມັນໂດນລະເບີດຈັກນີ້ເອີຍ. ບໍ່ ບາງເທື່ອລາວຖືກຈັບຖືກຫຍັງກໍມີເຂົາເນາະ. ດຽວບໍ່ແມ່ນດອກ ຄົນບໍ່ໄດ້ຮູ້ຈັກກັນ ບໍ່ໄດ້ລຶ້ງກັນ. ອ້າວ ຖ້າວ່າເຂົາເຮັດແນວອັນໃຫ້ໂຕເຫັນແລ້ວ ໂຕຈັ່ງຄ່ອຍດ່າໃຄຢູ່ແດ່. ເອີ ຈັກແມ່ນຫຍັງເນາະ. ດຽວບໍ່ລະ ຜູ້ບ່າວບໍ່ແມ່ນ ຫຍັງກໍບໍ່ແມ່ນ ຄົນຮູ້ຈັກກໍບໍ່ແມ່ນ ບັດ ອ້າວ ໂທມາໂທຊ່ອຍ. ອ້າວ ບາງເທື່ອສົມມຸດວ່າເພິ່ນນັ້ນຖືກຈັບ ກົວຖືກຫຍັງເນາະ. ແມ່ນ ຄືວ່າລົດເພິ່ນລົ້ມ ແມ່ຂ້ອຍເດ້. ເອີ ລົດເພິ່ນລົ້ມ ລົດເພິ່ນເຈືອກຊະ. ໃນຂະນະນັ້ນນີ້ ຜູ້ໃດອ່ອນນີ້ໂທເບິດແລ້ວ ຈະບໍ່ຮູ້ຈັກ. ບາງເທື່ອວ່າໃນກໍລະນີລົດເພິ່ນລົ້ມ ຄືລົດເພິ່ນຕຳກັນ ເພິ່ນ ບໍ່ຈື່ເຟສໃຜ ຢ້ານມື້ເພິ່ນຈ້ຳໄປ ແຕ່ໂທຫາ. ເລົ່າໃຫ້ຟັງອີກກ່ອນ ມື້ສົ່ງສະການອ້າຍນະ ຊັ້ນນະແມ່ນຕາຍອ້າຍກໍໄດ້. ລັອກ ລົດລັອກ. ລົດຫຍັງລັອກ? ລົດໃຫຍ່ນະ? ແຕ່ມັນເປັນລົດຮຸນໄດ. ລັອກໄວ້ເດ້. ເຂົ້າໄປແລ້ວລັອກເດ້ອ້າຍ. ໂອ້ ບໍ່ໄດ້ໃຈຍັງຮູ້ແຕ່ຄາດວ່າບາດນີ້. ເອົາໃນຂະນະນັ້ນນີ້ ພໍ່ກໍໂທບໍ່ຕິດນີ້ ເຈົ້າຂອງລົດກໍໂທບໍ່ຕິດນີ້ ນ້ອງແວວຕາກໍໂທບໍ່ຮັບ. ເອົາ ລັອກ ແຕ່ມັນລັອກຢູ່ໃນ ເຮົາເປີດຢູ່ໃນບໍ່? ເປີດບໍ່ອອກ ບິດກະແຈກັບໄຟຍັງບໍ່ຂຶ້ນ ພາກັນໂຍກຫີນ ໂຍກຫີນລົດ ຢູ່ຄົນ ຮະ? ຢູ່ຄົນ ສອງ ສອງ ວ່າຊິໄປອັນຍາພໍ່ຢູ່ບ້ານໂຄກໃຫຍ່. ບໍ່ເຄີຍຂັບຈັກເທື່ອເຮົາກະ ແລະເປີດອັນນັ້ນກໍບໍ່ອອກ ບໍ່ອອກ ເຮັດໄວ້ເຮັດ ບາດນີ້ລົດຄົນມັນເລີຍກະຈົກມືດ ຄົນນັ້ນໄປກິນທານຢູ່ແຊວຢູ່ ຍ່າງກາຍໄປ ຍ່າງກາຍໄປຮອດ ອີກປະມານ ອີກເວົ້າກັນກັບລຸງສັນວ່າ ໃຈເຢັນໆ ວ່າອີກຈັກ 5 ນາທີ ຖ້າບໍ່ນີ້ຈັ່ງ ເຈົ້າອັນຈັ່ງເຮັດໂລດເດີວ່າ ແນວໃດກໍເຮັດໂລດວ່າ ຊັດໃຫ້ມັນລຸໂລດວ່າ ຫັນໃຈຜືດເຂົ້າຜືດເຂົ້າໄດ້. ແມ່ນໆ ມັນ ເຮົາບໍ່ໄດ້ ລົດຕາກແດດ ມັນຍັງຕາກແດດນີ້ ຫັນໃຈບໍ່ຕິດບໍ່ຕໍ່ເຂົ້າດີໄດ໋. ມັນແບບບໍ່ໄດ້ກວ້າງຄືລົດ ອັນນີ້ເຮົາເດ້ ລົດໃດມັນຊ່ວງ ມັນມີແຕ່ທາງໜ້າເນາະ ມັນກະຈົກມັນເຈາະຊີ້. ແລ້ວເຮັດຈັ່ງໃດບາດນີ້? ບໍ່ໄດ້ລະ ມີຄົນຍ່າງມາເອື້ອຍນັ້ນນັ້ນ ລົດມັນຄືຕີງ ລາວຊິວ່າ ລາວຊິເບິ່ງຂ້າງບໍ່ເຫັນ ມັນມືດໄປຊີ້ ມັນລົດຮຸນໄດ ມັນຊິມືດ ອັນຂອບລຸ່ມຂອບເທິງແຈ້ງ ຂອບລຸ່ມຂອບເທິງ. ລາວລະມາສ່ອງເບິ່ງ ລົດຄວັກ ຊີ້ໃຫ້ ຄວັກໆ ວ່ານີ້ ຊີ້ໃຫ້ ລາວວ່າເປີດບໍ່? ເອີໆ ວ່າ ໂອ້ໂຫ ເນາະ ເປີດນອກກໍໄດ້ ແຕ່ເປີດທາງໃນອອກມາບໍ່ໄດ້. ບໍ່ ໜ້າຊີດໄປຊຸມເຮົານະ. ມັນໄປນອກໄດ້ນີ້ເນາະ ມັນຈະ ຈັກຍັງເວົ້າຢູ່ ບໍ່ເຄີຍຂັບ ເຮົາກໍ ແຕ່ວ່າຖາມວ່າເຈົ້າຂອງລົດເພິ່ນວ່າເຄີຍເປັນ ລາວວ່າບໍ່ເຄີຍເປັນ. ມັນບໍ່ເຄີຍເປັນໃດ ເລື່ອງລົດ ລະບົບລົດແບບນີ້. ເຮົາກະແຈກະຢູ່ນຳເຮົານີ້ ເຮົາຂຶ້ນໄປ ເຮົາ ປົກກະຕິເຮົາຢູ່ໃນເນາະ. ບໍ່ໄດ້ ເວົ້າງ່າຍໆ ຂະໜາດເຮົາລັອກນີ້ນະ ເຮົາລັອກແລ້ວເຮົາປິດປະຕູເຂົ້າໄປ ເຮົາກໍຍັງເປີດ ມັນກໍຍັງດຶງ ດຶງສະຫຼັກມັນຂຶ້ນກໍມັນບໍ່ອອກນີ້ ດຶງນີ້ແຫຼະບໍ່ອອກ ຊຸກນີ້ແຫຼະບໍ່ອອກ. ມີແນວຈັກຊັ້ນ. ໂອ້ຍ ວ່າພີ່ອ້າຍເຮັດ ບາດນີ້ພີ່ອ້າຍຊິເອົາໄປເປັນໝູ່ບໍ່? ບໍ່ ຈະອີກຈັກ 5 ນາທີ ທຸກດີ ດົນເຕີບເດ້ນະ. ມັນບໍ່ໄຫວເດ້ເນາະ. ແຄ່ 10 ນາທີເຮົາກໍຫາຍໃຈບໍ່ໄດ້ເດ້. ຍິ່ງເຮົາຕີງເຮົາກົດດັນ ບັດຫົວໃຈແຮງເຕັ້ນແຮງບຸກບຸກບຸກ ຢ້ານເດ້ ແຮງຫາຍໃຈຝືດ. ແມ້ກະທັ່ງວ່ານີ້ເຟສເມຍນີ້ມີຢູ່ນີ້ ມັນນະໂທບໍ່ຕິດນີ້. ມັນຄືບັງເອີນແທ້ເນາະ. ໂທຫາພໍ່ກໍບໍ່ໄດ້ ໂທຫາເຈົ້າຂອງລົດກໍບໍ່ຕິດ. ນ້ອງແວວຕາກໍຕູດໆຢູ່ນະ ບໍ່ຮັບ. ບັດນີ້ຊັ້ນແລ້ວນ້ອງເອີຍ ຢ້ານແບບໄປກໍໄດ້ນະ ວິນາທີນັ້ນນະ. ຟັງເພິ່ນເວົ້າບາດນີ້ ຕ້ອງຟັງເຫດຜົນກ່ອນ. ເຂົ້າໄຂໄດ້ບາດນີ້ ໄຂໄດ້ ເມຍກໍໂທຕິດບາດນີ້. ອ້າວ ລຸງລາວໄປນຳບາດນີ້ ບັດເຮົາຂຶ້ນມາໃໝ່ ເຮົາບໍ່ລັອກບາດນີ້ ເຮົາສຽບກະແຈກໍບິດແຕກຕາດໂລດ. ໂອ້ຍ ເຮົາຍັງວ່າ ໂອ້ ແລ້ວ ມີແລ້ວ. ບາງເທື່ອແມ່ນຢູ່ຄົນແປກໜ້າເພິ່ນໂທມາຫາ ບາງເທື່ອເພິ່ນຂໍຄວາມຊ່ວຍເຫຼືອນຳເຮົາກໍມີເນາະ. ຈົນໜ້າ ເທື່ອມັນຈຳເປັນອີ່ຫຼີເດ້. ໂອ້ ບໍ່ແມ່ນດອກ ບໍ່ແມ່ນດອກເຮົາອະ. ຟັງສຽງມັນບໍ່ແມ່ນຕິຫວາ? ແບບຄົນໄວລຸ້ນຄືຄົນບໍ່ເຕັມນີ້ນະ. ຄືກໍເຂົ້າໃຈຢູ່ ຄວາມໝາຍຢ່າງນ້ອຍເພິ່ນວ່າ ຢ້ານແບບວ່າເປັນໂລກຈິດໂທມາຫາເພິ່ນ ແບບເພິ່ນນັ້ນເພິ່ນນີ້ ແຕ່ວ່າເຮົາຍັງບໍ່ຮູ້ເຫັນເດ້ເນາະ. ຢ່າງໜ້ອຍ ເຮົາຍັງບໍ່ຮູ້ວ່າເພິ່ນເຮັດຫຍັງເດ້. ແມ່ນ ເຮົາຢ່າງໜ້ອຍກໍເພິ່ນໂທມາຊ່ອຍແດ່ ຢ້ານວ່າ ຢ້ານລົດລົ້ມລົດເຈືອກ ເຮົາກໍຕ້ອງຟັງເພິ່ນກ່ອນແທນທີ່. ດຽວຈັ່ງຊິໄປບອກກັນເນາະ ກໍແມ່ນ ແຕ່ເຝົ້າດ່າເພິ່ນຫຼາຍ ເຫັນວ່າກໍໄດ້. ເອົາໆ ບໍ່ເປັນຫຍັງດອກເນາະ ເພື່ອເພິ່ນໂທຫາ ພີ່ນ້ອງເອີຍ. ໂດຍ ລາວກໍຢ້ານເຫັນຂອງລັບລາວ ຢາກເຫັນຂອງລັບເນາະ. ຄັນເປັນຜູ້ບ່າວໃຄໄດ້ຕິ ຜູ້ເຖົ້າຜູ້ແຮງ. ບໍ່ ເສຍອັນ ເວົ້າກັບຂ້ອຍເລີຍ ເວົ້າ ກໍດັບລີນບໍ່ ມັນບໍ່ເຫັນ. ໄປຊະພີ່ນ້ອງເນາະ ມີແຕ່ວ່າເຮືອນຊານນ້ອງນ້ອຍກະອັບເດດໃຫ້ເບິ່ງລ່າສຸດມື້ນີ້ເນາະ. ມັນກໍຢູ່ໃນ ທາງພໍ່ຊ່າງເພິ່ນຕິດໃນຫ້ອງແລ້ວ ບໍ່ແລ້ວເພິ່ນກຳລັງອອກມາຕິດທາງດ້ານນອກນຳ ແລ້ວກະທາງຫ້ອງໂຖງນຳພີ່ນ້ອງເນາະ. ໂດຍໆ ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ລຳລາກ່ອນ ສະບາຍດີເດີ ພີ່ນ້ອງເດີ. ໂດຍ ໂດຍ ຄືໃດຊິເປັນສະຫຼັກແມ່ນບໍ່? ແມ່ນ.